ະບາຍດີພີ່ນ້ອງ ມາພົບກັບຊ່ອງບ່າວວິດບ່າວລາວອີກແລ້ວ. ມື້ນີ້ບ່າວວິດຊິມາເວົ້າເລື່ອງກ່ຽວກັບສາວລາວທີ່ໄປສວມສິດຄົນໄທເນາະ ຢູ່ທີ່ປະເທດໄທ ແລ້ວກໍມີລູກສາວອີກ 10 ຂວບພີ່ນ້ອງ ເພາະວ່າມີໄດ້ບັດປະຊາຊົນຄົນໄທມາ ຊື່ນາມສະກຸນສຳລຸດເນາະ ກໍເລີຍເປັນເຫດໃຫ້ຖືກໂດນຈັບ ເພາະວ່າຈະໄປລົງເຮັດບັດປະຊາຊົນໃໝ່ ກໍເລີຍຖືກຈັບເນາະ ເພາະວ່າຕອບເຂົາບໍ່ໄດ້ ເອເອອະອະ ກຶກກຶກກະກະ ຕອບເຈົ້າໜ້າທີ່ບໍ່ໄດ້ ເຈົ້າໜ້າທີ່ເຂົາກໍສົງໄສ ສຸດທ້າຍໂດນຈັບເປັນທີ່ຮຽບຮ້ອຍແລ້ວພີ່ນ້ອງ. ກ່ອນຈະໄປຮັບຊົມ ກໍຝາກພີ່ນ້ອງກົດໄລ ກົດແຊ ກົດຕິດຕາມບ່າວວິດ ເພື່ອເປັນກຳລັງໃຈໃຫ້ບ່າວວິດເຮັດຄລິບຕໍ່ໄປພີ່ນ້ອງ. ວານນີ້ບ່າວວິດເຫັນຄລິບນະພີ່ນ້ອງ ທີ່ເຂົາອອກຂ່າວຫັ້ນນະ ມັນເປັນຜູ້ຍິງຊາວລາວ ແລ້ວກໍມີລູກ 10 ຂວບຕິດໂຕນຳເນາະ. ກ່ອນອື່ນໝົດ ບ່າວວິດຈະເລົ່າແນວນີ້ເນາະ ສາວລາວຄົນນີ້ກັບລູກສາວ ໄດ້ເຮັດງານຢູ່ທີ່ໄຊງານກໍ່ສ້າງເນາະ ໄຊງານກໍ່ສ້າງເປັນເວລານານແຫຼະ ຈົນຮູ້ສຶກຄຸ້ນເຄີຍກັນກັບຄົນໄທສອງຄົນຜົວເມຍ. ຫຼັງຈາກນັ້ນຕໍ່ມາຫຼາຍມື້ມາ ສອງຄູ່ຜົວເມຍຈະຂີ່ລົດອອກໄປຢູ່ທີ່ສະລະບູລີ ກໍເລີຍສອງແມ່ລູກນີ້ ຄົນລາວນີ້ ກໍເລີຍຂໍຕິດລົດໄປນຳຄົນໄທເນາະ ຂໍຕິດລົດໄປນຳ ໄປລົງທີ່ສະລະບູລີ ເພື່ອຈະຂຶ້ນລົດ ບຂສ ເຂົ້າ ບຂສ ເນາະ ຂຶ້ນລົດໄປລົງທີ່ຈັງຫວັດເພັດຊະບູນເນາະ ເພື່ອໄປບ້ານຂອງລູກສາວຫັ້ນແຫຼະ. ບໍ່ແມ່ນໄປບ້ານດອກພີ່ນ້ອງ ເຂົາຊິວ່າແລ້ວເນາະ ມີເຈດຕະນາທີ່ຈະໄປເຂົ້າ ບຂສ ເນາະ ເຂົ້າ ບຂສ ແລ້ວໄປຊື້ຕົ໋ວ ຊື້ຕົ໋ວຢູ່ໃນ ບຂສ ເນາະ. ບັດນີ້ມັນມີອີ່ຫຍັງ ມັນມີເຫດການບໍ່ຄາດຄິດເກີດຂຶ້ນ ຫຼືວ່າໄປ ມັນມີການຢືນຢັນຕົວຕົນບໍ່ ແນວໃດກໍບໍ່ຮູ້ເນາະ. ມັນມີເຈົ້າໜ້າທີ່ເຂົ້າໄປເທດສະບານເມືອງບໍ່ ຫຼືວ່າແນວໃດ ໄປເຮັດບັດປະຊາຊົນໃໝ່ນະພີ່ນ້ອງ ຫຼືວ່າເຂົ້າໄປແນວໃດກໍບໍ່ຮູ້ກັນ ກໍບໍ່ແນ່ໃຈກັນ. ເຂົ້າໄປແລ້ວຫັ້ນນະ ອາດຈະຊື້ຕົ໋ວບໍ່ໄດ້ວ່າແນວໃດ ມັນກໍມີຄົນໄທຫັ້ນເຫັນບັດປະຊາຊົນຫັ້ນ ປະຊາຊົນມັນສຳລຸດ ຊື່ນາມສະກຸນ ແຕ່ວ່າໂຕເລກ 13 ຫຼັກມັນກໍຍັງຄືເກົ່າເນາະ. ບັດນີ້ຄົນໄທສອງຄົນຜົວເມຍທີ່ພາໄປຫັ້ນ ກໍເລີຍບອກວ່າ ມາ ຊິພາໄປບັດປະຊາຊົນໃໝ່ ກໍເລີຍເຂົາກໍຈະເຂົ້າໄປເຮັດບັດປະຊາຊົນໃໝ່ພີ່ນ້ອງ ສອງຄົນຜົວເມຍໃດ ທີ່ເຮັດວຽກໃນໄຊງານກໍ່ສ້າງນຳກັນນັ້ນແຫຼະ ທີ່ຄົນລາວຕິດໂຕ ຕິດລົດມານຳຫັ້ນແຫຼະ ເຂົ້າໄປ. ບັດນີ້ເຈົ້າໜ້າທີ່ເຂົາຖາມ ບາດນີ້ເນາະ ຂໍ້ມູນຢູ່ໃນບັດດັ່ງກ່າວ ເພາະວ່າອາດຈະເປັນໜ້າມັນເບີມັນຫຍັງ ມັນສຳລຸດນະ ຢູ່ໃນບັດປະຊາຊົນຄົນດັ່ງກ່າວຫັ້ນນະ ໄປ ເຂົາກໍຊິໄດ້ສອບຖາມເຈົ້າໜ້າທີ່ເຂົາເນາະ ເຈົ້າໜ້າທີ່ເຂົາສອບຖາມ ບາດໃດກໍຕອບເຂົາບໍ່ໄດ້ ຊື່ນາມສະກຸນ ອາຍຸ ຊື່ພໍ່ຊື່ແມ່ກໍຕອບເຂົາບໍ່ໄດ້ ເກີະເກີະກະກະ ກໍເລີຍເຮັດໃຫ້ເຈົ້າໜ້າທີ່ເຂົາສົງໄສເນາະ ເພາະວ່າເຂົາກໍເລີຍຖາມວ່າ ເຈົ້າບໍ່ແມ່ນຄົນຕ່າງດ້າວບໍ່ ທີ່ຈະມາສວມສິດຄົນໄທບໍ່? ເຈົ້າໜ້າທີ່ເຂົາກໍຖາມແນວນັ້ນ ເພິ່ນກໍໄຫ້ເນາະ ສຸດທ້າຍກໍບີໄປບີໄປ ສຸດທ້າຍກໍຍອມຮັບວ່າເປັນຄົນລາວເນາະ ທີ່ຈະມາສວມສິດເປັນຄົນໄທພີ່ນ້ອງ. ຫຼັງຈາກນັ້ນກໍຖືກນຳໂຕເນາະ ຖືກຈັບເນາະ ຖືກຈັບ ເຈົ້າໜ້າທີ່ເຂົາເຂົ້າໄປຈັບ ເຂົາກໍສອບສວນຄົນໄທນະສອງຄົນ ອາດຈະເປັນຄົນທີ່ນຳເຂົາໄປເຮັດບັດປະຊາຊົນບໍ່ເນາະ ອາດຈະມີການກິນການຢານຳກັນບໍ່ ແນວໃດ ຫຼືວ່າມີການຕົກລົງກັນແນວໃດ ຫຼືກໍມັນຕົກລົງກັນແນວໃດຫັ້ນນະ ອາດມີການວ່າຈ້າງບໍ່ ຫຼືວ່າແນວໃດ ເຂົາກໍສອບຖາມເບິດນັ້ນແຫຼະ ສອບຖາມເບິດ ເພາະວ່າມີຈຸດປະສົງທີ່ຈະໄປຈັງຫວັດເພັດຊະບູລີ ເພັດຊະບູນ ຈະໄປເພັດຊະບູນ ກໍຄືຂໍ້ມູນຂອງລູກສາວຫັ້ນ ມັນຕົກຢູ່ທີ່ຈັງຫວັດເພັດຊະບູນເນາະ ຂໍ້ມູນເຂົາກວດໃນທະບຽນລາດນະ ຂໍ້ມູນມັນຕົກຢູ່ພຸ້ນ ອາດຈະເປັນຄົນລາວກັນແຫຼະ ແຕ່ວ່າໄປຢູ່ຫັ້ນ ແຕ່ວ່າຂໍ້ມູນເຂົາກໍໄປຢູ່ພຸ້ນນະ ອາດຈະເປັນຄົນລາວເນາະ. ບັດນີ້ ອັນນີ້ຕົວວ່າກໍບໍ່ແນ່ໃຈຄືກັນ ຫຼືວ່າໄປສວມສິດໃຫ້ລູກສາວໄດ້ບໍ່ ມັນຈັ່ງວ່າເຂົາໄປກວດສອບທະບຽນລາດ ມັນຂຶ້ນຢູ່ທີ່ຈັງຫວັດເພັດຊະບູນນະ ອາດຈະເປັນຄົນລາວນີ້ແຫຼະ ເພາະວ່າຂ່າວວ່າເປັນຄົນລາວເນາະ ແຕ່ວ່າຂໍ້ມູນຕົກຢູ່ທີ່ຈັງຫວັດເພັດຊະບູນ. ບັດນີ້ມາທີ່ແມ່ ຕາມເບິ່ງບາດນີ້ເນາະ ທີ່ແມ່ຈະເຮັດຄືກັນ ເພາະວ່າມີຈຸດປະສົງທີ່ຈະເດີນທາງໄປຈັງຫວັດເພັດຊະບູນຄືກັນເນາະ ຈຸດປະສົງກໍຖືວ່າຖືກຕ້ອງ ແຕ່ວ່າມັນຖືກຂໍ້ຫາແບບວ່າໄປສວມສິດຄົນໄທ ຍອມຮັບ ໂຕນີ້ກໍຄືຄະດີໜັກເຕີບເນາະພີ່ນ້ອງ ຕາມພີ່ນ້ອງຄົນໄທເຮົາຄອມເມັນ ເອົາໃຫ້ໜັກ ຫຼືວ່າອາດຈະມີການແບບວ່າເປັນທີມງານບໍ ຫຼືວ່າແນວໃດຫັ້ນນະ. ໂຕນີ້ບ່າວວິດກະລອງຄິດພິຈາລະນານຳກັນພີ່ນ້ອງ. ອາດຈະເຂົາເຄີຍສວມບັດສວມສິດຄົນໄທຫຼາຍຄົນທີ່ຜ່ານມາ ອາດຈະມີຫຼາຍເຄສເນາະພີ່ນ້ອງ ໃນການສວມສິດຄົນໄທແບບນີ້ນະ. ບ່າວວິດຄິດວ່າເດ້ ຄິດວ່າມີຫຼາຍຄົນທີ່ເຂົາໄປສວມສິດ ບໍ່ວ່າເຂົາໄດ້ບັດປະຈຳຕົວນຳມາແນວໃດ. ສະນັ້ນແຫຼະ ຂໍ້ມູນຂອງພີ່ນ້ອງກໍຕ້ອງລະວັງເນາະ ທີ່ມັນສຳຫຼວດບັດປະຊາຊົນນີ້ ກະໄວ້ເປັນທີ່ຮຽບຮ້ອຍ ແມ້ວ່າມັນໝົດອາຍຸ ຫຼືວ່າມັນສຳຫຼວດອີ່ຫຍັງກໍຕາມ. ເພາະວ່າໃນເຫດກໍລະນີແບບນີ້ເນຍ ມັນມີຄົນຕ່າງຊາດຕ່າງລາວເຂົ້າໄປ ໄດ້ເກັບໄດ້ອີ່ຫຍັງໄດ້ ຫຼືວ່າເຫັນເຫຍເຫັນຫຍັງຕົກຫຼົ່ນບ່ອນໃດ ເຂົາກໍເອົາໄປຢືນຢັນຕົວຕົນອີ່ຫຍັງຫັ້ນນະ. ສຸດທ້າຍມັນກໍບໍ່ລອດເຈົ້າໜ້າທີ່ດອກ ເຂົາໄປເຮັດແບບນັ້ນນະເນາະ. ເຈົ້າໜ້າທີ່ກໍສົງໄສ ເຈົ້າໜ້າທີ່ກໍຕວດສອບ ກໍຍອມຮັບວ່າເຈົ້າໜ້າທີ່ໄທເຂົາເຮັດງານຖືວ່າຮອບຄອບ ຫຼືວ່າມີຈຸດປະສົງແບບວ່າຊັດເຈນເນາະ ຊັດເຈນດີ. ບ່າວວິດກໍມັກໃນການເຮັດງານຂອງເຈົ້າໜ້າທີ່ໄທເນາະ ເພາະວ່າມັນກະຄືວ່າແຫຼະພີ່ນ້ອງ ມັນຈຸດປະສົງມີການແບບວ່າມີພິລຸດ ກໍເລີຍເຮັດໃຫ້ຈັບໂຕໄດ້. ໃນກໍລະນີວ່າເຈົ້າໜ້າທີ່ເຂົາມັກງ່າຍເນາະ ສົມມຸດວ່ານະ ເຈົ້າໜ້າທີ່ເຂົາມັກງ່າຍ ມັນກໍຫຼຸດໄປແບບແນບນຽນເລີຍໄດ໋ພີ່ນ້ອງ ກາຍເປັນຄົນໄທເນາະ. ເພາະວ່າກໍເຂົາຊິເຊື່ອແບບນັ້ນບໍ່ ເພາະວ່າສອງຄົນຜົວເມຍພາໄປບໍ່ ກໍເຂົາບໍ່ໄດ້ຄິດວ່າໄດ໋ວ່າເປັນຄົນລາວ ຄົນຕ່າງລາວ ເຂົາບໍ່ພາໄປເຮັດບັດປະຊາຊົນໄດ໋ພີ່ນ້ອງ. ໂຕນີ້ກໍຂໍ້ຫາໜັກໄດ໋ ຖ້າເຂົາວ່າ ຖ້າເຂົາຈັບນະ ເພາະວ່າເຈົ້າຈະເປັນຄົນພາເຂົາໄປ ຫຼືວ່າເປັນນາຍໜ້າກໍວ່າໄດ້ເນາະ. ຖ້າໃນເຫດກໍລະນີນີ້ນີ້ນະ ໃນກໍລະນີທີ່ເຮົາບໍ່ຈັກວ່າເປັນຄົນລາວ ຄືຄົນຕ່າງລາວຫັ້ນນະ ມາຮູ້ທີຫຼັງວ່າເປັນຄົນຕ່າງລາວ ວ່າເປັນຄົນລາວ ມັນກໍຮູ້ສຶກວ່າ ໂອ້ ບໍ່ດີເດ້ພີ່ນ້ອງ ຖືກຂໍ້ຫາໜັກກັນໃດ໋ໂຕນີ້ເນາະ. ສຸດທ້າຍແລ້ວກໍໂດນຈັບໄປ ບໍ່ຮູ້ວ່າຂໍ້ຫາຫຍັງ ຄົນໄທສອງຄົນຫັ້ນນະ ກໍມີຈຸດປະສົງດີເນາະ ກໍມີວ່າຢາກຊ່ວຍເຫຼືອເຂົາຫັ້ນແຫຼະ ສຸດທ້າຍເອົາໄປເອົາມາໄດ້ຖືກສອບສວນເນາະ. ກໍຊິປະມານນີ້ ໂອ້ຍ ຊິມາເລົ່າຂ່າວໆໃຫ້ເນາະ ບ່າວວິດກໍຈຳບໍ່ໄດ້ຄືກັນ ຈຳບໍ່ໄດ້ປານໃດໃນຂ່າວນີ້ ເພາະວ່າໄດ້ເບິ່ງສອງສາມຮອບເນາະ. ກໍຝາກພີ່ນ້ອງໄປຄົ້ນຫາເບິ່ງ ຕິດຕາມເພີ່ມເນາະ ວ່າເຂົາກໍລະນີນີ້ມັນຊິຈົບແບບໃດ ໄປກໍ່ເຫດແບບນີ້ນະ. ສວມສິດຄົນໄທ ສວມບັດຄົນໄທ ມັນເປັນສິ່ງທີ່ບໍ່ຈົບບໍ່ງາມ ມັນເປັນສິ່ງທີ່ແບບວ່າອັນຕະລາຍເນາະ ຖືກຈັບໄດ້ໄລ່ທັນແບບນີ້ ກໍລະນີນີ້ກໍຄືເສຍຫາຍ ເສຍໜ້າເສຍຕາເນາະ. ເພາະສະນັ້ນແຫຼະ ກໍບໍ່ຢາກໃຫ້ເຮັດດອກພີ່ນ້ອງ ຄົນລາວເຮົາກໍມີມາເລື້ອຍໆນະພີ່ນ້ອງເອີຍ ບໍ່ແນວໜຶ່ງກໍແນວໜຶ່ງກັບພີ່ນ້ອງຄົນລາວຕ່າງລາວຫຍັງນີ້ ສາມສີ່ປະເທດອ້ອມຂ້າງປະເທດໄທນີ້ ມັນມີຢູ່ທຸກບ່ອນແຫຼະພີ່ນ້ອງ ບໍ່ວ່າຈະເປັນຄົນດີຫຼືບໍ່ດີ ມັນກໍມີຢູ່ທົ່ວທຸກແຫ່ງຫັ້ນແຫຼະພີ່ນ້ອງ. ມັນກໍເວົ້າບໍ່ໄດ້ວ່າໃຜດີໃຜບໍ່ດີນະ ມັນມີແຕ່ເບິ່ງພຶດຕິກຳແບບນີ້ອອກມາ ກໍຈະຮູ້ວ່າ ເອີ ໂອເຄ ອໍ ນີ້ເປັນຄົນທີ່ບໍ່ດີນະ ມີເຈດຕະນາທີ່ຈະສວມສິດຄົນໄທເນາະ. ກໍຊິປະມານນີ້ພີ່ນ້ອງ ບ່າວວິດເວົ້າຜິດພາດປະການໃດ ບ່າວວິດຂໍໂທດຂໍອະໄພໃຫ້ພີ່ນ້ອງ ຫຼືວ່າໃຜຢາກສະໜັບສະໜູນບ່າວວິດກໍສາມາດກົດໄລ ກົດແຊ ກົດຕິດຕາມບ່າວວິດກໍໄດ້ເນາະພີ່ນ້ອງ. ພົບກັນຄລິບໜ້າພີ່ນ້ອງ ສະບາຍດີ.